ເຕົ້າ ຍົງ ຈອມ ຈອມ. ບໍ່ມີວີ່ແວວພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ຍ່າງກາງຄືນບໍ່ຄືຍ່າງກາງເວັນເດີ້ ບໍ່ຈື່ທາງເລີຍພີ່ນ້ອງເອີຍ. ເບິ່ງຍາມມາຫັ້ນມານີ້ບໍ ມັນໄຟລາມປ່ານະ ບໍ່ຮູ້ທາງເລີຍພີ່ນ້ອງເອີຍ. ທາງນີ້ ພໍ່ລູກໄດ້ຍິນອີ່ພໍ່ບໍ່? ໂອ້ຍ ໃສ່ມັນອຶ້ງຮ້ອງຕອບຊ້ຳ. ໂອ້ຍ ລູກເອີຍ ໄປຢູ່ໃສເດລະ ພີ່ນ້ອງເອີຍ. ເພິ່ນສັ່ນສາດ ວ້າ ສັ່ນຫົວມືດກະຖືກເນີ. ໂອ້ ພີ່ນ້ອງເອີຍ ຖືກເສີຍເນາະ. ເປັນຈັ່ງໃດຈຸນັ້ນ ບໍ່ໄດ້ຍິນຂ່າວຍິນຫຍັງເນີ? ປາດເນາະ. ຍ່ຽວຄົນ ຫຼື ຍ່ຽວຄວາຍນີ້ ຄື ພີ່ນ້ອງເອີຍ ມານີ້ບ່າວບຸນນຳໄດ້ສັງເກດເຫັນຮອຍຕີນ ພີ່ນ້ອງເອີຍເນາະ ຮອຍຕີນເປົ່າ ເປັນຮອຍຕີນຜູ້ໃຫຍ່ ຫຼື ຜູ້ນ້ອຍນີ້ ພີ່ນ້ອງເອີຍ. ໜຶ່ງນີ້ ຢຽບນີ້ ມາຢຽບນີ້ ພີ່ນ້ອງເອີຍເນາະ ຢຽບນີ້ ນີ້ ແຕ່ຮອຍດຽວ ພີ່ນ້ອງເອີຍເນາະ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນເນາະພີ່ນ້ອງເນາະ. ກໍຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການຂອງບ່າວບຸນນຳ ຫຼືວ່າຊ່ອງ BN ຊາວລາວກັນພີ່ນ້ອງ. ພາບບັນຍາກາດນີ້ກໍຫຼັງຈາກທີ່ວ່າຄລິບ EP ທີ່ແລ້ວ ບ່າວບຸນນຳໄດ້ພາທຸກຄົນຊອກຫາເດັກນ້ອຍ ທີ່ວ່າໜີໄປເຂົ້າປ່າຫາຢູ່ຫາກິນ ບໍ່ເຫັນ 5 ວັນແລ້ວພີ່ນ້ອງເອີຍເນາະ. ນຳມາກໍບໍ່ເຫັນພີ່ນ້ອງເອີຍ ບ້ານເກົ່າກໍບໍ່ເຫັນ. ຕອນນີ້ບ່າວຄູນກໍຢູ່ເທິງພຸ້ນລະພີ່ນ້ອງເອີຍເນາະ ກໍຖືວ່າບໍ່ທັນມາຮອດເທື່ອ. ບ່າວບຸນນຳກໍຄິດວ່າມັນຈະບໍ່ເໝາະສົມໃນການນອນ ເພາະຕ້ອງຮີບກັບ ມື້ນີ້ເຮົາຕ້ອງໄດ້ໄປນອນເຮືອນພໍ່ບຸນໄທ ແລ້ວກໍມື້ອື່ນໄດ້ກັບກັນແຕ່ເຊົ້າ ເພາະຫຼາຍວຽກແດ່ພີ່ນ້ອງເອີຍເນາະ. ຕ້ອງໄດ້ສືບສານຕໍ່ ພັດທະນາຕໍ່ພີ່ນ້ອງ. ບ້ານເຜົ່າຕົງເຫຼືອງ ຖ້າບໍ່ມີບ່າວບຸນນຳຢູ່ກໍຄືຂາດສິ່ງໃດສິ່ງໜຶ່ງທີ່ວ່າສຳຄັນແຫຼະພີ່ນ້ອງເອີຍເນາະ. ສະນັ້ນແຫຼະ ກໍຈະໄດ້ຮີບກັບໄປເບິ່ງພີ່ນ້ອງເອີຍ ເຮົາເຮັດສຸດທີ່ລະ ແລ້ວກໍມີແຕ່ລໍຟັງເບິ່ງຂ່າວຢູ່ທາງນັ້ນທາງນີ້. ດຽວນີ້ມີແມ່ມິດ ບ່າວວາດ ແລ້ວກໍພໍ່ຄິງ ກໍໄປຊອກທົ່ວລະເນາະ ພໍ່ບຸນໄທກໍໄປຊອກທົ່ວລະ ບ່າວຄູນກໍໄປລະພີ່ນ້ອງເອີຍ. ກໍຖືວ່າບໍ່ເຫັນ ແຕ່ວ່າລໍຖ້າຟັງບ່າວຄູນເນາະ ແລ້ວກໍລໍຖ້າບ່າວນູນ ບ່າວເອກ ບ່າວຄຳນ້ອຍ ພຸ້ນແຫຼະພີ່ນ້ອງເອີຍ ຈຳເປັນແຫຼະ. ທາງເຈົ້າໜ້າທີ່ເຮົາກໍໄດ້ແຈ້ງກັນໄວ້ເປັນທີ່ຮຽບຮ້ອຍເນາະ ຢູ່ທາງບ້ານພຸ້ນພີ່ນ້ອງເອີຍ. ກໍແຈ້ງກັນຊັ້ນແຫຼະພີ່ນ້ອງເອີຍ ແຕ່ວ່າແທ້ຈິງແລ້ວເຂົາກໍເຂົ້າມາປ່າພີ້ແຫຼະເນາະ ຕາມລະບຽບຫຼັກການເຮົາກໍຕ້ອງໄດ້ແຈ້ງຢູ່ແລ້ວ. ບ່າວບຸນນຳກໍໄດ້ແຈ້ງແລ້ວພີ່ນ້ອງເອີຍ. ສະນັ້ນແຫຼະ ຄວາມເປັນຫ່ວງເປັນໃຍກໍດີເດ້ພີ່ນ້ອງເນາະ ດີແຕ່ໄດ້ເອົາອອກມາຈາກພູຈາກຫຍ້າ ຊັ້ນນີ້ຕາຍເລີຍພີ່ນ້ອງເນາະ. ຊັ້ນບໍ່ ປູ່ກັບຍ່າມີໂທດມີໄພຂະໜາດແລ້ວພີ່ນ້ອງ. ມັນເປັນວິຖີຊີວິດຂອງເຂົາພີ່ນ້ອງເອີຍເນາະ. ກໍບໍ່ຊ່າງຊິວ່າພີ່ນ້ອງເອີຍ. ຄົນທາງເທິງກໍໄຟໄໝ້ມາບຶນໆໆໆແລ້ວພີ່ນ້ອງເນາະ. ຖືວ່າບ່າວບຸນນຳຂໍເຊີນຊວນທຸກທ່ານກັບນຳກັນເນາະ. ກ່ອນຈະກັບ ບ່າວບຸນນຳກໍຈະໄດ້ໄປເຮັດເຄື່ອງໝາຍໄວ້ໃຫ້ບ່າວຄູນ ເພື່ອວ່າບໍ່ໃຫ້ໄປທາງທີ່ບ່າວບຸນນຳໄປ ແລ້ວບ່າວບຸນນຳກໍກັບທາງນີ້ເນາະພີ່ນ້ອງເນາະ. ໝາຍສ່ຳນັ້ນເພິ່ນກໍເຂົ້າໃຈແລ້ວພີ່ນ້ອງເນາະ. ອັນນີ້ຄືສັນຍະລັກຂອງບ່າວບຸນນຳທີ່ໄດ້ຮຽນຮູ້ຈາກພີ່ນ້ອງເຜົ່າຕົງເຫຼືອງເຮົາພີ່ນ້ອງເນາະ. ໄປກັບບ້ານກັນພີ່ນ້ອງເອີຍ. ອັນນີ້ເປັນທາງສາມແຍກເນາະ ອັນນີ້ແຍກຂຶ້ນໄປພຸ້ນລະ ທາງນ້ຳຊົງ ນ້ຳພື້ນ ທາງພຸ້ນລະພີ່ນ້ອງ ທາງເໜືອພຸ້ນເນາະ ທາງຫ້ວຍເສນາ ທາງພຸ້ນລະ ພູຮວດ ພູອັນນັ້ນພຸ້ນລະພີ່ນ້ອງເອີຍເນາະ. ຜູ້ໃດຕິດຕາມບ່າວບຸນນຳກໍຊິເຂົ້າໃຈວ່າຢູ່ທາງໃດທາງໃດເນາະ. ແລ້ວກໍອັນນີ້ເປັນທາງທີ່ບ່າວບຸນນຳກັບມາແຕ່ໃຕ້ພຸ້ນ ເປັນບ້ານເກົ່າພີ່ນ້ອງເອີຍ ເຂົາເຈົ້າກໍບໍ່ຢູ່. ບ່າວບຸນນຳກໍໄດ້ທຳເຄື່ອງໃໝ່ ເອົາໃບໄມ້ ເດັດໃບໄມ້ອັດເສັ້ນທາງ ມີຄວາມໝາຍວ່າເຮົາບໍ່ຢູ່ທາງນັ້ນແລ້ວເນາະ ເຮົາກັບແລ້ວຫັ້ນນະ ເພາະວ່າທາງນີ້ເປັນທາງເພິ່ນມາເດ້ ມານີ້ອັດ ສະແດງວ່າບ່າວບຸນນຳຈະກັບທາງນີ້ກັນພີ່ນ້ອງເອີຍເນາະ. ໄປ ໂອ້ ຂວັນຕົນຂວັນໂຕ ຂວັນລູກຂວັນເມຍ ຂວັນ FC ທຸກຄົນມາເຮາະມາເຮືອນ ມານຳຕົນນຳໂຕກັນນະ ກັບບ້ານກັບເຮືອນກັນເນາະ. ເອົາ ຈັ່ງຊັ້ນລະພີ່ນ້ອງເນາະ ເດີນທາງ ພົບກັນແຕ່ລະໄລຍະພີ່ນ້ອງເອີຍ ກໍຈະໄດ້ໄປນອນນຳພໍ່ບຸນໄທກັນ. ບາງເທື່ອເຂົາອາດຈະໂຜອອກມາທາງນັ້ນບໍ່ຈັກລະພີ່ນ້ອງເອີຍເນາະ ທາງນີ້ບໍ່ມີລະເດ້. ເອົາ ຈັ່ງຊັ້ນລະພີ່ນ້ອງເອີຍ ກໍຈະໄດ້ຂຶ້ນພູເດ້ນີ້ນະເນາະ ຂຶ້ນພູຂ້າມໄປພຸ້ນລະພີ່ນ້ອງເອີຍ ເມື່ອຍກໍອົດທົນ. ຈັ່ງຊີ້ແຫຼະພີ່ນ້ອງ ຝາກເບິ່ງໂຄສະນາໃຫ້ບ່າວບຸນນຳແດ່ເດີພີ່ນ້ອງເນາະ ເພື່ອເປັນກຳລັງຈິດກຳລັງໃຈ. ຕອນນີ້ກໍຖືວ່າລຸຍກັນນີ້ ເສັ້ນທາງແຕກຕ່າງຂະໜາດພີ່ນ້ອງ ຍາມຝົນນີ້ນ້ຳຕົກລົງມາຈາກຕາດນີ້ບັກງາມເນາະ. ຕອນນີ້ບໍ່ມີຫຍັງແລ້ວ ໄປກັບກັນເນາະ ພຸ້ນແຫຼະ ຂຶ້ນໄປພຸ້ນ ໄປພົບກັນພຸ້ນແຫຼະພີ່ນ້ອງເອີຍເນາະ ຈອມພູພຸ້ນເນາະພີ່ນ້ອງເນາະ. ໂທ້ ໂອ້ ເຢັນເຊີຍພີ່ນ້ອງບັດນີ້ ໂທ້ ໂອ້ ນົກແຊວກຳລັງຊິເຂົ້າບ່ອນຢູ່ບ່ອນນອນ ພີ່ນ້ອງເອີຍ. ສະບາຍດີຊາວໂລກອີກຄັ້ງ ໂທ້ ພີ່ນ້ອງເອີຍ ຕາເວັນກໍຕົກດິນແລ້ວ. ສຸດຍອດລະ ສະໄໝນີ້ເບິ່ງກ່ອນພີ່ນ້ອງເອີຍ ທາງວີເຄນເດ້ ພັດລົມກໍພັດວີໆຢູ່ເນາະ. ເຮີ ພີ່ນ້ອງເອີຍ ແນວນັ້ນພີ່ນ້ອງ ພົບກັນຕອນຕໍ່ໄປເນາະ. ບ່າວບຸນນຳຂໍອະນຸຍາດນັ່ງພັກຜ່ອນ ກິນນ້ຳກິນໃນ ແລ້ວກໍລຸຍໄປນອນເຮືອນພໍ່ບຸນໄທຕໍ່ມື້ນີ້ເນາະ. ບາງເທື່ອອາດຈະມີຂ່າວດີລຸ່ມບໍ່ຈັກແຫຼະ. ຖືວ່າຕອນນີ້ເນາະ ເຮົາກໍໄດ້ມາຮອດບ້ານພໍ່ບຸນໄທລະພີ່ນ້ອງເອີຍ. ໂອ້ ພີ່ນ້ອງ ນາງຕິກເນາະ ໄປສັກຢາຄຸມ ທ່ານໝໍເພິ່ນຫາໄດ້ໂທຫາບ່າວບຸນນຳວ່າ ລາວໄປສັກວ່າຊັ້ນ ຊິສັກໃຫ້ບໍ່ວ່າຊັ້ນ. ບ່າວບຸນນຳກໍວ່າ ໂອເຄ ສັກກໍສັກ ເພາະວ່າສາເຫດທີ່ວ່າສັກຍ້ອນຫຍັງວ່າຊັ້ນ ນາງຕິກລາວບອກວ່າ ຢ້ານມີລູກ ຢ້ານກີດວ່າຊັ້ນ. ເພິ່ນວ່າກໍດີເດ້ເນາະ ດີທີ່ນາງຕື່ນຕົວພີ່ນ້ອງເອີຍ. ນີ້ເຂົາເຈົ້າແຊັດມາເດ້ ບ່າວບຸນນຳຈະໃຫ້ຟັງພີ່ນ້ອງເອີຍ ບໍ່ដឹងຈະຫາວ່າບ່າວບຸນນຳຕົວະອີກແຫຼະ. ນີ້ ຖືວ່າເພິ່ນໂທມາເນາະ ໂທມາແລ້ວພີ່ນ້ອງເອີຍ ໂທມາແລ້ວເພິ່ນກໍສົ່ງສຽງມາເນາະ. ອັນຊິສັກໃຫ້ລາວແລ້ວ ລະຊິຂຽນໃບນັດຢູ່ຫັ້ນ ລະເຈົ້າເບິ່ງນຳລາວເດີ. ຂ້ອຍຈະນັດໄປ 3 ເດືອນ ຮອດອັນ ສົມມຸດເດືອນທີ 6 ລະເປັນວັນທີ 31 ຫຼືວ່າຈະເລື່ອນໄປມື້ໜຶ່ງ ລະບອກໃຫ້ລາວມາເດີ ຢ້ານລາວບໍ່ຮູ້ຫັ້ນ. ນີ້ພີ່ນ້ອງເນາະ ກໍຖືວ່າເຂັມລະ 3 ເດືອນເນາະ ເດືອນທີ 6 ເຮົາຈະໄດ້ໄປສັກຕື່ມ. ກໍດີໃຈທີ່ນ້ອງຕິກມີຄວາມຮູ້ພີ່ນ້ອງເນາະ ຫຼາຍຢ່າງ. ເອົ້າ ໂອ້ ອັນນີ້ເພິ່ນຕາກເນາະ ເພິ່ນຕາກ. ມີຄວາມຕື່ນຕົວເດ້ພີ່ນ້ອງເອີຍ ກໍດີເດ້ເນາະ. ໂອ້ ພໍ່ບຸນໄທເພິ່ນເຮັດຫຍັງລະພີ່ນ້ອງ ໄປເບິ່ງນຳກັນ. ເປີດໄຟຮຸ່ງບໍ່? ໂອ້ ຮຸ່ງຢູ່ເນາະ. ໂອ້ ເພິ່ນສານສາດ ສານສາດພີ່ນ້ອງເອີຍ. ໂອ້ ພໍ່ບຸນນຳກໍຊິນອນແບບນີ້ນີ້ແຫຼະພີ່ນ້ອງ ຄືນນີ້ເນາະ. ໝົດເພງຫາແດ່. ໂອ້ ແມ່ນົກໃຫຍ່ເຮົາ ພີ່ນ້ອງເອີຍ ເພິ່ນສານສາດ ວ້າ ສານງົວມືດກະຖືກເນີ. ໂອ້ ພີ່ນ້ອງເອີຍ ຖືກເສີຍເນາະ. ໄປຫາພໍ່ບຸນໄທ ຖາມຂ່າວໆກ່ອນ ແມ່ນົກໃຫຍ່ເຮົາຢາກຫູໜວກ ພີ່ນ້ອງເອີຍ. ໂອ້ ປຸກຕູບເດ້ພໍ່. ປຸກແດດ ແດດຊ່ອງ. ເປັນຈັ່ງໃດຈຸນັ້ນ ບໍ່ໄດ້ຍິນຂ່າວຍິນຫຍັງເນີ? ປາດເນາະ. ພີ່ນ້ອງເອີຍ ເອົາ ອີກຄູນໄປທາງເໜືອພຸ້ນແຫຼະ. ຖ້າລະບໍ່ນັ້ນ. ໄປພີ່ນ້ອງ ຂຶ້ນໄປຂຶ້ນມາລະບໍ່ນອນລະ ມາ ຍ່າງໄປ. ພໍ່ເອີຍ ເອົາລູກແບ່ງເຂົ້າໃຫ້ໄວ້ ລູກວ່າຊິນອນນີ້ ລູກບໍ່ໄດ້ນອນແຫຼະ ພໍ່ລູກຊິເອົາເຂົ້າໃຫ້. ພີ່ນ້ອງເອີຍ ເກືອ ອັນນີ້ເກືອແປ້ງນົວເດີ ເອົາໄປຄິດວ່າຊິໄດ້ກິນກໍບໍ່ໄດ້ອັນນັ້ນຊ້ຳ. ບາງທີເອົາເຂົ້າໃຫ້ເພິ່ນກ່ອນພີ່ນ້ອງເອີຍ. ນີ້ເດີພໍ່ເດີ ເຂົ້າສານເດີ. ເອີຍຢາ ມີແຕ່ເຂົ້າສານນີ້ໜັກກວ່າໝູ່ພີ່ນ້ອງເອີຍ. ເຂົ້າໜຽວນີ້ເອົາໄວ້ກິນກາງທາງບໍ? ອີພໍ່ມີຕຸບຸດໝູບໍ? ຂະໜົມໝູ່ຊ່ວຍຍັງບໍ? ລູກຂໍກັບອັນເຂົ້ານີ້ເດ້. ເອົາແບບງ່າຍໆເລີຍພີ່ນ້ອງເອີຍ ເອົາຖົງໜຶ່ງກໍພໍລະ. ກັບເຂົ້າ ແຊບກໍ ນີ້ອັນ ມີແທ້ ເອົາຕື່ມບໍ່ພໍ່? ມີນະ ມາເອົາເຖາະ ເອົາ ນີ້ ມັນມີເນາະ. ໂອ້ ບໍ່ ອີຄູນເຂົາໄປຈັກມື້ ເຂົາອີຄູນອີມາບໍ່? ຈັກ ໄປທາງເໜືອພຸ້ນແຫຼະ ແລ້ວລູກເບິ່ງເຂົາບໍ່ມີ ແລ້ວລູກກະໜີມາ. ເອົາພີ່ນ້ອງ ເອົາໝີ່ເພິ່ນກໍໄດ້ ນີ້ເດີ ນີ້ ເອີຍ ອີລູກເມືອແລ້ວບອກເຂົາ ອີຈຸດີເຮົາເອົາຢາສູບມາໃຫ້ອີພໍ່ສູບໄດ້ເດີ. ເອົາຢາເສັ້ນກໍໄດ້ ຢາຊອງກໍໄດ້. ທວງເອົາໃຫ້ອີລີ ອັນນີ້ມາ ມື້ຄືນມາສົ່ງ. ສົ່ງມາມື້ຄືນເລີຍ? ບໍ່ ມື້ອື່ນເນາະ. ມັນຍາກ ໂອ້ ຄື ຄັນບໍ່ອັນ ຄັນບໍ່ ຄັນຢ້ານແຕ່ມັນຊິບໍ່ມານະເວີຍ. ຄັນບໍ່ມາແລ້ວກໍຖ້າອີພໍ່ອອກໄປເອົາເນາະ. ມື້ເຂົາບໍ່ມາແລ້ວ ພໍ່ໄປເອົາ. ໂດຍ ພີ່ນ້ອງເອີຍ ເຮົາຈະ ເມື່ອຍເນາະ ປະໂທ ເມື່ອຍຄັກ ຂຶ້ນໆລົງໆ. ແລ້ວຕື່ມສອງສາມມື້ແລ້ວ ອີພໍ່ແລ້ວຊານແລ້ວອອກໄປເດີ. ແລ້ວໄປເບິ່ງເຮືອນ ເຮືອນໝົດຊິແລ້ວ ແລ້ວກໍເຂົາມຸງແລ້ວກໍ ເຂົາມຸງແລ້ວຊິງາມບໍ່? ຈັກງາມບໍ່ ຫຼືວ່າ ເຂົາບອກເຂົາອັນ ບອກເຂົາວ່າເຮັດສູງເດີ ເຮັດຕ່ຳເດີ ເຮັດຕ່ຳເດີ. ຕ່ຳໄປມາໄປງ່າຍ. ເອົາ ມັນເຮັດສູງເຫັນຂຶ້ນໆລົງໆຂຶ້ນນີ້ຢ້ານຕົກ. ວ່າ ອີມຸກຫັ້ນນີ້ມັນຂຶ້ນເກັ່ງຈົນຕົກ ໂອ້ ນຳ. ບໍ່ ເຮົາກໍຄ່ອຍຂຶ້ນ ເພາະມັນຕ່ຳ ຕ່ຳແລ້ວມາຂີ້ຕົມນະ ຝົນຕົກນະພໍ່. ເອົາມີຫີນໄລ່ເອົາ ຫີນໄລ່ເອົາ. ເອົາຫີນໄລ່ ແລ້ວກໍເອົາມີຫີນ ແລ້ວກໍອັນເຂົ້າປູນນຳໄລ່ເອົາ. ໄລ່ກໍໄລ່ ໄລ່ດີໆ ແລ້ວກໍເອົາມີຫີນໄລ່ ໂອ້ ຮູ ໂອ້ ຮູແລ້ວ ແລ້ວກໍປະຫັ້ນ ແດດຫັ້ນກໍແຫ້ງ. ແລ້ວມີຈິອ້ອມຫົວນີ້ເນາະ. ອ້ອມຫົວນະ ອັດທາງນີ້ ອັດທາງນີ້ ອັດທາງນີ້ນະ. ສານແຕະເອົາ. ສານແຕະເອົາ ແລ້ວກໍເປີະທາງນີ້ ເປີະທາງນີ້ ແລ້ວກໍຈົງໄວ້ຂອງກາງ. ເອົາຊຸຕູຫັ້ນອັດ ເອົາກະແຈເສີໄວ້. ເອົາກະແຈຂອງໃຜຂອງມັນເລີຍເນາະ. ຂອງໃຜຂອງມັນເລີຍ. ເຮັດກໍມັນເຮັດຄືອັນນ່າ ຄືພໍ່ແປ້ງເຮັດ. ອັນນີ້ ອັນຍັງໄປມາງ່າຍໆ ນັ່ງກໍງ່າຍ. ບອກເຂົາເດີ ບອກເພິ່ນໄດ້ເດີ. ໂດຍ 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 ໂດຍ. ເຮັດສູງຫັ້ນກໍອີກິ່ງກັບປະຫວັດເຮັດສູງ. ອີພໍ່ເຮັດຕ່ຳ. ບ້ານເນາະ ເພິ່ນຍົກແລ້ວກໍບໍ່ເຮັດແນວໃດ ໄປເບິ່ງກ່ອນຈິງເນາະ. ເບິ່ງຕົວຈິງກ່ອນເນາະ. ເພາະເພິ່ນຍົກແລ້ວກໍເພາະ ຍົກກໍຍົກສີ່ຫຼັງ ຍັງຫຼັງໜຶ່ງມັນຊຸດນີ້ ເຂົາບໍ່ຍົກເຂົາຕິ. ຍົກແລ້ວເດ້ ຍົກມື້ເຊົ້ານີ້. ເຊົ້ານີ້ ເອີ ຍັງ ເຂົາຍົກ ເຂົາບໍ່ຍົກ ເຂົາຍົກ ເຂົາຍັງຢູ່ຫັ້ນ ບອກເຂົາເດ້. ເຂົາຍົກແລ້ວເດ້ເພາະ ຍົກມື້ເຊົ້ານີ້ໝົດ. ເອີ ເບິ່ງບັດນັ້ນເຮົາຄ່ອຍໄປແປງເອົາເນາະ ຄັນວ່າອັນນີ້ເຮົາ ອີພໍ່ມັກນັ້ນເຮົາຄ່ອຍວ່າໄປນຳຫຼັງຕື່ມເນາະ. ເອີ ພີ່ນ້ອງເອີຍ ເພິ່ນອັນນັ້ນ ເພິ່ນບໍ່ຢາກໃຫ້ໄດ້ສູງ. ມັນຍາກ ໂອ້ ມັນຂຶ້ນມັນລົງມັນຍາກ. ຈັ່ງຊັ້ນແຫຼະພີ່ນ້ອງເນາະ ພົບກັນຕອນຕໍ່ໄປພີ່ນ້ອງເອີຍ. ບ່າວບຸນນຳກິນເຂົ້າກິນນ້ຳແລ້ວກໍຊິອອກໄປເນາະ. ແນວນັ້ນເດີພໍ່ເດີ ລູກໄດ້ກັບກ່ອນເດີ. ວ່າຊິນອນນຳ ມັນສ່ຳວ່າຄາວຽກຫຼາຍຢ່າງເດ້. ລູກຄ່ອຍຍ່າງເມືອເອົາເນາະ. ຄ່ອຍຍ່າງເມືອ. ໂດຍ ໂອ້ ພີ່ນ້ອງເອີຍ ອົດທົນ ອົດທົນ ຕຶບຈັກໜ້ອຍກໍໄດ້ອອກໄປຢູ່ນຳກັນແລ້ວນະພໍ່ເນາະ. ຢ່າລືມເດີ ບັດບຸນລະອອກໄປນຳກັນເດີ. ເອີ ໄປແນ່ ອັນພໍ່ຄິງຈຸນັ້ນມາໝົດ ແລ້ວກໍພາກັນເອົາສາດນັ້ນອອກໄປ ໄປນຳກັນຫຼາຍໆຄົນ ແລ້ວໄປປຸກນຳກັນເດີ. ໄປປຸກນຳກັນເດີ ມັນຊິງາມນະ. ໄປປຸກນຳກັນ ແລ້ວກໍບັດບຸນເຂົາຊິມາຢາມເຮົາເດ້ເນາະ. ນັ້ນໆເດີ ລູກກັບກ່ອນນະ ແລ້ວເຈີກັນນະພໍ່ເນາະ. ຖືວ່າຈັ່ງຊັ້ນແຫຼະພີ່ນ້ອງເນາະ ບ່າວບຸນນຳກໍຈະໄດ້ເດີນທາງກັບກັນກ່ອນ ເພາະວ່າຫຼາຍວຽກເດ້ພີ່ນ້ອງ. ປະຫຼາຍກໍບໍ່ໄດ້ພີ່ນ້ອງເອີຍ ຖືວ່າສຸດທີ່ລະ. ມື້ອື່ນຄັນອັນອ້າຍຄູນມາລະບອກອ້າຍຄູນ ອັນເມືອບ້ານບອກຂ່າວແດ່ເດີ. ແນວນັ້ນແຫຼະພີ່ນ້ອງເນາະ. ພົບກັນຕອນຕໍ່ໄປພີ່ນ້ອງເອີຍເນາະ. ນະພີ່ນ້ອງເນາະ ຮອດເຂດນີ້ ຮອດທາງທີ່ເຂົາເຈົ້າແຍກ ບ່າວບຸນນຳສົງໄສເນາະ ແລ້ວກໍເຫັນຕັດໃບໄມ້ຢູ່ເຂດນັ້ນແຫຼະ. ໂອ້ ພຸ້ນໄຟຂຶ້ນ ໄຟຍັງລາມຢູ່ເດ້ເນາະ. ລອງເອີ້ນລູກເບິ່ງເນາະພີ່ນ້ອງເນາະ ບາງເທື່ອເພິ່ນໄດ້ຍິນເນາະ. ເຕົ້າ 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 ຍົງ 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 ຈອມ ຈອມ ຈອມ. ບໍ່ມີວີ່ແວວພີ່ນ້ອງເອີຍ. ລອງໄປເອີ້ນຝັ່ງນີ້ດູ ເທີຢູ່ຝັ່ງນີ້ບໍ່? ໂອ້ ພີ່ນ້ອງເອີຍ ຍ່າງກາງຄືນບໍ່ຄືຍ່າງກາງເວັນເດ້ ບໍ່ຈື່ທາງເລີຍພີ່ນ້ອງເອີຍ. ເບິ່ງຍາມມາຫັ້ນ ມານີ້ບໍ່ ມັນໄຟລາມປ່ານະ ບໍ່ຮູ້ທາງເລີຍພີ່ນ້ອງເອີຍ. ເອີ ທາງນີ້ເບິ່ງເນາະ ເບິ່ງຊອກທາງກ່ອນ ກໍຊິເອີ້ນກໍໄດ້ ທາງໃດແມ່ ບໍ່ຈື່ເລີຍພີ່ນ້ອງເອີຍ. ໂອ້ ນີ້ໆໆ ທາງນີ້ເນາະ ນີ້. ອາຍົງ ຈອມ ເຕົ້າເອີຍ ພໍ່ລູກໄດ້ຍິນອີ່ພໍ່ບໍ່? ໂອ້ຍ ສະມັນອຶ້ງຮ້ອງຕອບຊ້ຳ. ໂອ້ຍ ລູກເອີຍ ໄປຢູ່ໃສເດລະ? ນາຍຮອດກົງໄຮ່ແລ້ວພີ່ນ້ອງເອີຍເນາະ. ເອົາ ຊັ້ນນັ້ນລະພີ່ນ້ອງເອີຍ ເດີນທາງຕໍ່ໄປເນາະ. ຖືວ່າຕອນນີ້ກໍໄດ້ມາຮອດຢູ່ທີ່ບ້ານບ່າວນູນແລ້ວພີ່ນ້ອງເອີຍເນາະ. ລອງເບິ່ງ ເຜື່ອເດັກນ້ອຍອາດຈະອອກມານອນນີ້ກໍໄດ້ເນາະ ແລ້ວແຕ່ພາວະນາ. ຍ່ຽວຄົນຫຼືຍ່ຽວຄວາຍນີ້ ຄືບໍ່ມີຮອຍຊັ້ນນະ. ໂອ້ຍ ແມ່ເຖົ້າບຸເອີຍ ລູກຫຼານໄປໃສ ບອກເຂົາເຈົ້າກັບບ້ານກັບເຮືອນແດ່ເດີ. ຢູ່ນຳກັນແດ່ເດີລູກເອີຍ. ບໍ່ຢູ່. ໂອ້ຍ ລູກເອີຍ ພາກັນໄປໃສລູກ? ຍັງບໍ່ມາຮອດມາເຮືອນເດີລູກເອີຍ ພໍ່ເປັນຫ່ວງ ເປັນຫ່ວງລູກ. ໂອ້ ເຈົ້າທີ່ເຈົ້າທານເອີຍ ແມ່ເຖົ້າບຸເອີຍ ບັນດົນຈິດບັນດົນໃຈລູກຫຼານໃຫ້ຢາກກັບບ້ານກັບເຮືອນແດ່ເດີ. ພໍດີຢູ່ໃສແຈ້ງໄດ້ກໍໃຫ້ອອກມາຊະ. ຈົນສັນຫ້າມື້ບໍ່ໄດ້ກິນເຂົ້ານີ້. ໂອ້ຍ ພີ່ນ້ອງເອີຍ ອັນນີ້ຈະແມ່ນກົກກ້ວຍລົມຟາດແລ້ວນີ້ເນາະ. ເອົາ ນັ້ນແຫຼະພີ່ນ້ອງເອີຍເນາະ ເດີນທາງພົບກັນຕອນຕໍ່ໄປເນາະ. ຈຳບ້ານໝົດແຫຼະພີ່ນ້ອງເອີຍ ມື້ນີ້ເດິກເຕີບແລ້ວເດ້ພີ່ນ້ອງເອີຍ. ພີ່ນ້ອງເອີຍ ມານີ້ບ່າວບຸນນຳໄດ້ສັງເກດເຫັນຮອຍຕີນພີ່ນ້ອງເອີຍເນາະ ຮອຍຕີນເປົ່າ ເປັນຮອຍຕີນຜູ້ໃຫຍ່ຫຼືຜູ້ນ້ອຍນີ້ພີ່ນ້ອງເອີຍ. ໜຶ່ງນີ້ ຢຽບນີ້ ມາຢຽບນີ້ພີ່ນ້ອງເອີຍເນາະ ຢຽບນີ້ ນີ້ ແຕ່ຮອຍດຽວພີ່ນ້ອງເອີຍເນາະ. ພາໄປຖາມພໍ່ຫວ່ານກ່ອນເນາະ ເພາະວ່າພໍ່ຫວ່ານນອນຢູ່ພີ້ເດ້. ພໍ່ຫວ່ານບໍ່ຖືຕີນເປົ່າຕິນີ້ພີ່ນ້ອງເອີຍ ຈະໆເລີຍນີ້ເນາະ. ເອົາ ອັນນີ້ຂອງແທ້ ສັງເກດພີ່ນ້ອງເອີຍ ມີຮອຍດຽວນີ້ ຮອຍປະຕີນເປົ່າເນາະ. ມານີ້ ມານີ້ເບິ່ງ ຢືເບິ່ງ. ໂອ້ ຜູ້ໃຫຍ່ພີ່ນ້ອງ ແມ່ນໃຜວະປະຕີນເປົ່ານີ້ເນາະ. ໂອ້ຍ ຕົ້ນພ້າວຕາຍແລ້ວພີ່ນ້ອງເອີຍ ວ່າບໍ່ມີຮອດນ້ຳເນາະ. ໂຕນີ້ຍັງບໍ່ຕາຍເທື່ອ. ໄປ ເຮົາໄປຖາມເບິ່ງພໍ່ຫວ່ານກັບແມ່ຫວ່ານຕື່ມກ່ອນເນາະ. ຮອດເຮືອນພໍ່ ພໍ່ ແມ່ ແມ່ເອີຍ ພໍ່ ມາ ຍົງ ມາ ມີໃຜຢູ່ພີ່ນ້ອງເນາະ. ຍົງເດີ ແຕງໂມຍົງ ມາໄກໄດ້ກາງ ຍົງຊິບໄປເດ້ ຍົງກໍຈະໄກ. ເຫັນບໍ່ ມຶງຄຸຍກັນແຍ່ກັນໄດ້ກິນນະຍົງ. ບໍ່ເຫັນພີ່ນ້ອງເອີຍ. ປ້າ ມັນເຂົ້າໄປໃສເຂົາວ່າ ຫື ເນາະ ພາກັນເກັ່ງກະດອກກະເດຍ ຮອດຫົວມຽງກໍບໍ່ມີ. ຢູ່ວ່າໄປຫຍັງມາ? ເລາະກັນ ກັນດູ ໄດ້ແຫຼະ ບໍ່. ເອີ ເນາະ ເຮີ້ຍ ລູກກັບກ່ອນເດີພໍ່ເດີ. ນັ້ນແຫຼະພີ່ນ້ອງເອີຍ ເດີພໍ່ເດີ ລູກກັບກ່ອນ ຂອບໃຈຫຼາຍພໍ່. ຖືວ່າຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນພີ່ນ້ອງເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍ. ຖືວ່າບໍ່ເຫັນລູກ ລໍຖ້າຂ່າວໄອ້ຄູນ ແລ້ວກໍທຸກຄົນທີ່ກັບມາແຕ່ໃນປ່າເຕັມ ເຂົາເຈົ້າພາກັນໂລໄປຊອກແລ້ວພໍ່ເອີຍ. ຖືວ່າຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.